ຢາກຖາມພີ່ໆຄົນໄທວ່າມັນຄືມະພ້າວອີ່ຫຍັງນີ້ເນາະ. ພີ່ນ້ອງມາຢູ່ໄທກະຫຼາຍປີເລີຍ ແຕ່ບໍ່ເຄີຍເຫັນຈັກເທື່ອ ຖືວ່າເປັນຄັ້ງແລກທີ່ເຮົາເຄີຍເຫັນ ພີ່ນ້ອງເບິ່ງແດ່ ໝາກນ້ອຍໆເນາະ ແບບວ່າເຂົາເຈົ້າແບບວ່າດຸປອກແຮງ ພີ່ນ້ອງເບິ່ງແດ່ ລູກຄ້າເຂົາເຈົ້າມາຊື້ຫຼາຍໄດ໋ ເພາະວ່າມັນກະເປັນສິ່ງທີ່ແບບວ່າແປກໄດ໋ ສຳລັບເຮົາ ເຮົາວ່າມັນແປກໄດ໋ ແຕ່ສຳລັບຄົນໄທອາດຈະແບບວ່າຊິນແລ້ວວ່າຊີ້ນະ ເພາະວ່າເຮົາເອງເຮົາກະບໍ່ເຄີຍເຫັນເນາະ ມາທຳງານປະເທດໄທກະຫຼາຍປີ ພີ່ນ້ອງ ບໍ່ເຄີຍເຫັນໝາກພ້າວລູກນ້ອຍໆແບບຊີ້ຈັກເທື່ອ. ເຂົາເຈົ້າລ້ຽງໝາກພ້າວອີ່ຫຍັງ ພີ່ນ້ອງເບິ່ງແດ່ ຜູ້ໃດອັນນ່າກະຄອມເມັນມາບອກແດ່ເດີພີ່ນ້ອງ ບໍ່ຮູ້ວ່າໝາກພ້າວອີ່ຫຍັງອະ ແຕ່ຮູ້ສຶກວ່າມັນແບບວ່າມັນລູກເລັກໆຫັ້ນນະ ພີ່ນ້ອງເບິ່ງແດ່. ປົກກະຕິແລ້ວໝາກພ້າວນ້ຳຫອມເຮົາກໍຊິເຫັນແບບລູກໃຫຍ່ໆແດ່ແບບຊີ້ນະ ແຕ່ວ່າອັນນີ້ຄືແບບລູກນ້ອຍໆ ພີ່ນ້ອງ ເຂົາເຈົ້າຂາຍຫ້າລູກປະມານ 30 ບາດ ພີ່ນ້ອງ ຖືວ່າຖືກເນາະ. ແລ້ວກະມັນກະຄືຊິແບບວ່າແຊບຢູ່ເດ້ພີ່ນ້ອງ ເຮົາກໍເລີຍວ່າຊື້ໄປລອງກິນລອງເບິ່ງ ພີ່ນ້ອງເບິ່ງແດ່. ໂອ້ ໝາກນ້ອຍໆໜຶ່ງ ພີ່ນ້ອງເບິ່ງແດ່ ສ່ຳມັນແກ້ວ ມັນເຜົາອີ່ຫຍັງແບບບ້ານເຮົາ ແບບຫົວຂາວໆແບບຊີ້ນະ ພີ່ນ້ອງເນາະ. ຄັ້ງແລກເຮົາມອງແວບໆ ເຮົາກໍຄິດວ່າເປັນມັນເປັນຫຍັງແບບຊີ້ນະ ແທ້ຈິງແລ້ວມັນເປັນໝາກພ້າວ ພີ່ນ້ອງເນາະ. ໂອ້ໂຫ ຢູ່ໄທແບບນີ້ກໍມີ ພີ່ນ້ອງ.